ສະບາຍດີທຸກຄົນ, ຄລິບນີ້ໄຊກໍຈະມາແນະນຳວິທີການປ່ຽນຊື່ໃຫ້ຖືກຕ້ອງຕາມຊື່ແທ້ຊື່ຈິງຂອງເຮົາຢູ່ໃນລະບົບແອັບພລິເຄຊັນຊູມນັ້ນເອງເນາະ. ເຮົາຕ້ອງໄດ້ໃສ່ຊື່ແທ້ຊື່ຈິງຂອງເຮົາ ແລ້ວກະລະຫັດສະມາຊິກຂອງບໍລິສັດ Success ພ້ອມເນາະ, ເພື່ອເວລາທີ່ວ່າເຮົາໄປຂໍພີພອຍເນາະ, ແອັດມິນເຂົາເຈົ້າຈະໄດ້ໃສ່ຊື່ ຫຼືວ່າຈະໄດ້ກວດຊື່ລະຫັດໃຫ້ຖືກຕ້ອງ ແລະກະເວລາປະຊຸມຕ່າງໆ ກະສາມາດແບບເບິ່ງຊື່ ຫຼືວ່າເອີ້ນຊື່ໄດ້ງ່າຍເນາະ. ວິທີການກະງ່າຍໆເລີຍເນາະ, ໃຫ້ທຸກຄົນເຂົ້າບ່ອນທີ່ມີຮູບສອງຮູບຊ້ອນກັນເນາະ, ແລ້ວໃຫ້ສັງເກດເຫັນຄຳວ່າມີ ຫຼືວ່າຕົນເອງນັ້ນເອງເນາະ. ໃຫ້ກົດເຂົ້າໄປບ່ອນທີ່ວ່າເຮົາໃສ່ຊື່ເນາະ, ແລ້ວກົດເຂົ້າບ່ອນຣີເນມເນາະ ເພື່ອປ່ຽນຊື່ນັ້ນເອງເນາະ. ເຮົາຕ້ອງໄດ້ປ່ຽນໃຫ້ມັນຖືກຕ້ອງກັບຊື່ທີ່ວ່າເຮົາສະໝັກລະບົບ ແລະກະໃສ່ລະຫັດເນາະ. ຄືໂຕນີ້ຈະເປັນຊື່ຂອງແຟນເນາະ, ແຕ່ວ່າຕອນນີ້ຈະປ່ຽນເປັນຊື່ຕົວເອງ ປະມານນີ້. ເຮົາກໍໃສ່ຊື່ຂອງຕົວເອງເລີຍ. ເຮົາຕ້ອງໄດ້ໃສ່ລະຫັດພ້ອມເນາະ. ເຮົາຂຽນເປັນພາສາລາວ, ພາສາໄທ, ພາສາອັງກິດກໍໄດ້, ແຕ່ວ່າໃຫ້ມີລະຫັດເປັນຂອງຕົວເອງເນາະ. ເຮົາກໍໃສ່ເລີຍ. ລະຫັດນີ້ເຮົາຕ້ອງໄດ້ໃສ່ຍ້ອນວ່າຄືຊື່ຂອງເຮົາເນາະ ຄືຍົກຕົວຢ່າງວ່າຄຳຫຼ້າຊິມີຫຼາຍຄົນແມ່ນບໍ່? ເຮົາກໍຕ້ອງໄດ້ປ່ຽນ ແລ້ວກະເຮົາຕ້ອງໄດ້ໃສ່ລະຫັດນຳເນາະ. ຕອນນີ້ກະປ່ຽນລຽບຮ້ອຍແລ້ວເນາະ. ວິທີການປ່ຽນກໍງ່າຍໆແບບນີ້ເລີຍ, ທຸກຄົນສາມາດປ່ຽນດ້ວຍຕົນເອງ. ໄຊເຫັນຫຼາຍຄົນຍັງບໍ່ທັນໄດ້ປ່ຽນເທື່ອ, ສະນັ້ນແລ້ວໄຊກໍເຮັດຄລິບນີ້ອອກມາເພື່ອໃຫ້ທຸກຄົນປ່ຽນໄດ້ນັ້ນເອງເນາະ, ເພື່ອບາງຄົນທີ່ວ່າປ່ຽນບໍ່ທັນໄດ້ເທື່ອກໍສາມາດເບິ່ງຄລິບນີ້ໄດ້ ແລ້ວກະສາມາດສົ່ງຄລິບນີ້ໃຫ້ເພື່ອນໆທີ່ວ່າຍັງບໍ່ຮູ້ວິທີປ່ຽນໄດ້ເຊັ່ນກັນເນາະ. ຕອນນີ້ໄຊກໍຈະຂໍປ່ຽນຄືນໃຫ້ເພິ່ນເນາະ. ກໍຄລິບນີ້ກໍມີແຕ່ສ່ຳນີ້ເດີເນາະ, ຂອບໃຈຫຼາຍໆ.